ແຕ່ນາງບໍ່ມັກກິນບໍ່ສົ້ມປານະ? ມັນດິບ. ເອົ້າ ບໍ່ທອດສຸກແລ້ວເດ້. ກິນໄດ້ຢູ່. ນີ້ເດ້ທອດ ນີ້ ໂຕທອດກໍມີຢູ່ນີ້. ກິນອີ່ມເລີຍ. ອີ່ມເລີຍ. ກິນໄດ້ຢູ່ ແຕ່ກິນບໍ່ຫຼາຍເນາະ. ໂຕນີ້ມັນທອດແລ້ວເດ້ນີ້. ງານ ເຫັນບໍ່? ຂ້ອຍ ໂຕລະຄຳ ໂຕລະຄຳເນາະພໍ່ໃຫຍ່. ຕາອັນຂ້ອຍທັບຜັກທຽມ ທັບຜັກທຽມ ຜັກບົວ. ໂຕນະ ເຮັດຫຍັງກິນໄດ້ຢູ່ ກິນນ້ອຍ. ມາແລ້ວຂ້ອຍກໍ ກິນຊຸມຮຸ່ນ ທອດບັດນີ້ ນ້ຳມັນອັນນັ້ນຂ້ອຍກໍມີຢູ່ໃນຖຽງນະ. ຄົນນ້ອຍແລ້ວເນາະ. ເຂົ້າໃນເຮືອນກໍຄືກັນ. ເຈົ້າເອີຍ ຈັກຄຳຈັກອີ່ມ. ກິນໜ້ອຍໜຶ່ງກໍອີ່ມແລ້ວເນາະ. ຄົນເຄີຍກິນໜ້ອຍ ບໍ່ໄດ້ກິນຫຼາຍ. ລາງຄົນອ້ວນຊື່ໆກໍມີໄດ໋. ບໍ່ໄດ້ກິນຫຍັງກໍອ້ວນບໍ່? ກິນໜ້ອຍໜຶ່ງ ຈັບໆໆ ແລ້ວຢ່າໂລດ. ງຽບເນາະ ຊຸມເຈົ້າບໍ່ໄດ້ໄປຫາເລີຍບໍ່? ລາວເປັນແນວໃດ? ລາວບໍ່ສະບາຍບໍ່? ເຈົ້າບໍ່ໄດ້ໄປໄກແລ້ວບໍ່ເຈົ້າ? ອັນເຈົ້າເນາະ ບໍ່ໄດ້ໄປຫາ. ເຈົ້າມາໜ້າແລ້ວນີ້ ອັນເຈົ້າຈະລືມອັນນັ້ນເດີ. ຄັນເຂົາຂາຍໃຫ້ເຈົ້າຊື້ມາແລ້ວ ຂ້ອຍຊິເອົາເງິນໃຫ້ດອກ. ໝາກກໍ ໝາກກໍ. ເອີ ໝາກກໍ. ໝາກກໍ. ບ້ານນ້ອຍມີ ບ້ານນ້ອຍຫັ້ນແຫຼະ ອ້າຍນ້ອງຮູ້ຈັກເຂົາເນາະ ເຮົາບໍ່ຮູ້ຈັກ. ເຂົາມີເຫຼົ້າ ມີແຕ່ໝາກກໍເນາະ. ໂອ້ຍ ຜູ້ບໍ່ຈັກກໍໄປຖາມຊື່ ເຂົາກໍຂາຍໃຫ້ຢູ່ດອກ. ມັນໄກ ຕະຫຼາດເຊໂນນີ້ບໍ່ໄດ້ຮູ້ຈັກຄູ່ໜ້າເດ້. ຂ້ອຍຂໍແຕ່ມີເງິນ ຂ້ອຍໄປຊື້ໂລດ ໄດ້ໂລດໃດ໋. ໂອ້ ເຈົ້າລະໄປເວົ້າແນວນັ້ນ. ແນວນັ້ນແຫຼະເນາະພໍ່ໃຫຍ່ເນາະ. ຜູ້ຈັກໜ້າເຂົາຈັ່ງຂາຍໃຫ້ຊະບໍ່ນີ້. ເອີ ຊື້ໂລດນະ. ຂ້ອຍບໍ່ແມ່ນໃຫ້ເຈົ້າໄປຂໍໄດ໋ ໃຫ້ເຈົ້າໄປຊື້ເອົາໄດ໋. ເອີ ເອີ ໄປຊື້ ຂໍຊື້ແດ່ວ່າຊັ້ນນັ້ນ. ບໍ່ເຄີຍໄປເນາະ. ອັນນີ້ນັ້ນເຂົາກໍຂາຍ. ໄປ ຂ້ອຍຈະພາອ້າຍນ້ອງມັນໄປ. ເອີ ພາບ່າວໜອມໄປກໍພາໄປ ເຈົ້າກໍດີ. ຫາກຂ້ອຍສັ່ງນະ ອັນນີ້ນັ້ນ ເຈົ້າມາແລ້ວຊື້ມາໃຫ້ຂ້ອຍແດ່. ໂດຍ. ຊີ້ດອກ. ຕົ້ມກິນເຫຼັ້ນເນາະ. ຫຍັບມານານາງ ຫຍັບມາພີ້ນາ. ມາເວົ້າກັນຈຸບເຈືອນາ ນີ້ເວົ້າໄກນະ ມັນໝູ່ວັດຊິໄດ້ຍິນນຳນາ ຊິມກັນເວົ້າມາ ມາ ມາ ມາ. ສາວນາງຍັງຊັອດເລີຍຫັ້ນນະ. ມັນຊິຊັອດໄດ້ບໍ່ແຫຼະ? ເອີ ໂອ້ຍ ເວົ້າໄປລະ ມາ ມາ ມາກອດຄໍຂ້ອຍກໍໄດ້. ເອີຍ ເວົ້າໄປລະ ມັນຊັອດບ່ອນໃດຈຶ່ງບໍ່ແມ່ນໄຟຟ້າ. ມັນກໍອາຍກ້ອງເລີຍເນາະ. ໂອ້ຍ ເວົ້າໄປດອກເຈົ້ານັ້ນ. ອຸ້ມນັ່ງຕັກເລີຍບໍ່ເນາະພໍ່ໃຫຍ່ເນາະ. ນີ້ກັບຂ້ອຍ. ສາວນາງວ່າຖ້ານອກກ້ອງໃຫ້ຕູ້. ຮະ? ນອກກ້ອງກ່ອນ ສາວນາງວ່າ. ແມ່ນ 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 ແມ່ນອີ່ຫຼີ. ບໍ່ຖ່າຍຄລິບກ່ອນ ສາວນາງວ່າຈະໄດ້ນັ່ງໃກ້. ເອີ ບັດຢ່າເນາະ ເລີກເນາະນາງເນາະ. ບໍ່ ບໍ່ໄດ້ເປັນເມຍ. ຍັງບໍ່ຢູ່ນະ. ເປັນຈັ່ງໃດຊັ້ນ? ປິດຂໍ້ກໍຍັງບໍ່ ຍັງບໍ່ໄດ້ຂໍນຳ ຍັງບໍ່ໄດ້ເປັນເມຍ. ໂອ້ຍ ເປັນຂ້ອຍກໍຊິເອົາເປັນດອກ ເຊັນເປັນໂລດກໍໄດ້ນີ້ ໃຫ້ບ່າວອັນໜອມເຊັນເປັນເມຍແລ້ວວ່າຊັ້ນ. ຖ້າຖືວ່າຄົນມານຳມື້ນີ້ກໍໃຜອັນນັ້ນນະ ໃຜຊາວນາງເມຍຂ້ອຍ ຂ້ອຍກໍຊິເວົ້າແນວນີ້ດອກ. ເອີ ເວົ້າອັນເວົ້າໄດ້ຢູ່ເມຍເນາະ ໄດ້ກໍເວົ້າໄດ້. ເປັນໄດ້ຈັ່ງວ່າເວົ້າໄດ້ ບັດບໍ່ຢາກເຂົ້າມາໃກ້. ຄົນເຮົາມັນເວົ້າຖືກຕ້ອງປອງດອງກັນແລ້ວ ມັນຊິຍາກຈັ່ງໃດນາງເອີຍ. ເວົ້າປານວ່າຄົນບໍ່ເຄີຍເອົາລູກເອົາຜົວເນາະ ຜ່ານມາກໍຈົນໄດ້ລູກໜຶ່ງສອງ ຍັງຊິວ່າອັນລັກຫາແຫ່ຢູ່ ເຊົາ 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 ຂ້ອຍເຊີ ມັນບໍ່ໄດ້ພໍດົນແລ້ວມັນແຫ່ໄດ້ງົວນ້ອຍ ແບບວ່າງົວບໍ່ໄດ້ອັນນັ້ນເຂົາດົນແລ້ວມັນເຈັບໄດ໋ ແມ່ນມັນຊິບໍ່ເຈັບ ປະໂທ້ ໄປແທງໃໝ່ອີກ. ເຈົ້າເຮັດເດີ ແທງໃໝ່ເຫຼົາໃໝ່ອີກເນາະ. ອໍ ໂຕຢ້ານຫົວໃຈເຕັ້ນຕຶບໆ ເຂົາມັນດົນແລ້ວເນາະນະ. ຈະວ່າຊັອກເພິ່ນບໍ່ຈັກເດີ. ຊັອກແລ້ວເນາະ ຕາຕັ້ງແລ້ວເນາະ. ຊັອກທັງຜູ້ຍິງຜູ້ຊາຍກໍບໍ່ຈັກ. ເອົ້າ ຄົນບໍ່ໄດ້ພໍດົນເຕີບເດ້ເນາະ. ເອີ 6 ປີບໍ່? 6 ປີ 7 ປີແລ້ວ. 6 ປີ 7 ປີປະມານນີ້ແຫຼະ. ຢ້ານຄືພໍ່ໃຫຍ່ ພໍ່ໃຫຍ່ ເມື່ອກໍຢ່າໄປແລ້ວ ຈະບໍ່ຕັນເລີຍບໍ່ຈັກ. ເອີ ພໍ່ໃຫຍ່ ພໍ່ໃຫຍ່ ຕາຍໄດ໋ ພໍ່ໃຫຍ່ ຢ້ານຖືກເພງເຂົາເວົ້າ ຢ້ານແທງບໍ່ເຂົ້າຫັ້ນນະ. ເອີ ເຂົາກໍຊິພິແທງໄປຫັ້ນແຫຼະເນາະ. ໂອ້ ພິເອົາບໍ່ພໍ່ໃຫຍ່? ຢ້ານແທງບໍ່ຖືກຈຸດມັນນະ. ນ້ຳຢາມີໄດ້ ແທງບໍ່ເຂົ້າກໍຍາກເຕີບເດີພໍ່ໃຫຍ່ເອີຍ. ມັນຫຍັງ? ພິແທງເຂົ້າແລ້ວມັນເຂົ້າ. ມັນເຂົ້າ ພິກໍບໍ່ເຂົ້າໄດ໋. ນາງວ່າບໍ່ມີນ້ຳຢາຫວາ? ບໍ່ມີນ້ຳຢາຫວາເຈົ້ານາງ? ແມ່ນ ມັນຄືເພງ ອ້າຍບໍ່ມີນ້ຳຢາ. ໂອ້ຍ ແມ່ນອີ່ຫຼີບໍ່ພໍ່ໃຫຍ່? ບໍ່ມີອີ່ຫຼີບໍ່ພໍ່ໃຫຍ່ບໍ່? ອີຫຍັງແຫຼະດຽວນີ້ເນາະ ເພິ່ນເວົ້າວ່າຢ້ານເປັນຄືເພງ ບໍ່ມີນ້ຳຢາ ເພິ່ນວ່າ ຢ້ານບໍ່ເກັ່ງນະນາ. ມີບໍ່ມີກໍລອງເບິ່ງບໍ່? ລອງເລີຍເນາະພໍ່ໃຫຍ່ເນາະ. ລອງບໍ່ໃຫ້ລອງເລີຍເທື່ອໜຶ່ງ. ເອີ ຊິລອງເລີຍເບິດມື້. ຮະ ໂອ້ ແຕ່ຟັງກໍໄດ້ຢູ່ເນາະ. ເອີ ຄົນເຮົາຍັງບໍ່ໄດ້ເປັນຜົວເມຍກັນ. ບໍ່ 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 ນາງ ລອງຊື່ໆເນາະ ມັນກະລີໄດ້ເນາະ. ມື້ນີ້ກໍມາລອງ ກະລີອາດຈະລອງໄດ້ກະລີ. ເອີ ໂອ້ຍ ກະລີກໍຊິງອນໄດ້ກະລີກໍໄດ້. ກໍລອງຄືກັນນັ້ນແຫຼະເຮີ້ຍ ລອງໄດ້ຄືກັນນັ້ນແຫຼະ ເວົ້າພາແຕ່ກະລີແທ້ໆ ເວົ້າແນວບໍ່ ເນາະ ກໍເປັນກະລີອາດຈະໄປລອງໄດ້ຢູ່ນີ້ ບໍ່ແມ່ນກະລີເນາະ ເຮົາກໍ ຢ່າມັນແຫຼະ ຄັນເຮົາລອງແລ້ວເຮົາກໍບໍ່ເວົ້າແນວອື່ນ ເຮົາກໍຫຼີກ ຫຼີກແລ້ວແຫຼະ ລອງເບິ່ງເດ້. ຄັນວ່າເຮົາບໍ່ທັນໄດ້ລອງ ເຮົາກໍບໍ່ວ່າກະຫຼີ. ລອງແລ້ວເຮົາກະຫຼີ ເຮົາວ່າຊິເປັນ ບໍ່ ສາວນາງບໍ່ໄດ້ເປັນກະຫຼີເນາະ ສາວນາງເປັນຄົນດີເນາະ. ໂອ້ ເປັນຄົນດີນະ. ເອົ້າ ເປັນຄົນດີແລ້ວ ຈັ່ງວ່າມັນ ເຮົາລອງແລ້ວ ເຮົາຈັ່ງເວົ້າອອກມາ ເນາະ. ລອງກໍຂໍຈັກເທື່ອກັນເນາະ ຂໍຮີດຂໍຄອງໜຶ່ງ. ຮະ ໂອ້ຍ ເວົ້າຫຼາຍເທົ່ານັ້ນເລີຍ ຫາແນວແກ້ໄດ້ ສາວນາງນີ້ເວົ້າຍາມໃດມາຍາມໃດຄືກັນ. ເຮົາຈ້ອນໃສ່ ຈ້ອນໃສ່ແມ່ນບໍ່? ຄັນແມ່ນຊາປາກໍຊິແຫ້ງຮູ້ໂລດ ອັນນີ້ນະ. ພໍ່ໃຫຍ່ ເບິ່ງໝູ່ເຈົ້າຈົນນອນຫຼັບ ຟັງສຽງເຈົ້າຈີບສາວນາງຮະ ເບິ່ງຮະ ນອນຫຼັບແລະແງ່ງໝູ່ເຈົ້າຮະ. ມັນຮູ້ເດ້ເນາະ ຈົນນອນຫຼັບ ເຫັນບໍ່? ຂອງມາຢູ່ນຳຂ້ອຍມັນຕ້ອງຮູ້ ຮູ້ແນວນະ ເຈົ້າຄືກັນແລ້ວນີ້. ມາ ໃນໝູ່ຂ້ອຍ ເຈົ້າມາຢູ່ນຳຂ້ອຍນີ້ ມື້ແລງຂ້ອຍກອດ ຂ້ອຍດົມ ຂ້ອຍ ໂອ້ ຂ້ອຍຊົມ ກອດຄົມດົມແກ້ມ ຢູ່ໂລດເຈົ້າ ຮູ້ປານຫຍັງ ນອນຫຼັບສອດແຈ້ງບໍ່? ມັນຂຶ້ນມາໃໝ່ ຢ່າໄປຊັດມັນໄວປານຫຍັງ. ມັນຮູ້ເລີຍເດ້. ຄັນມາແລງນີ້ຢາກລັກຈັກໜ້ອຍ ແລງມື້ອື່ນ ໂອ້ຍ ຈະມາຊັດມັນຮູ້. ດຶງແຂນບໍ່ລອຍໂລດແຫຼະ. ເມຍເຈົ້າກໍ ມັນຄືຈະບໍ່ຫ້າວເມຍຊະ ໃຫ້ເມືອຊະ. ເປັນໃດກໍບໍ່ຫ້າວເມຍ ເມຍເຈົ້າຄືເຈົ້າບໍ່ຫ້າວເມຍ ເຈົ້າກໍໃຫ້ເມືອຊະ. ໂອ້ຍ ເວົ້າເນາະ ແນວເຂົາມັນບໍ່ພໍໃຈກັບເຮົາແລ້ວ ມັນກໍເຮັດແນວນັ້ນ ມັນກໍຜິດ. ມັນຫອມຫຸ້ມບໍ່ຕູ້ ຫອມຫຸ້ມໄປເນາະ. ໄກ່ໄປຈັ່ງເຫັນໝູ່ໄປກະຕາກບໍ່? ມັນເຄີຍເຫັນໝູ່ແລ້ວບໍ່? ບໍ່ເຄີຍເຫັນ ບໍ່ເຄີຍເຫັນ. ເບິ່ງຫາໄກ່ເຈົ້າເບິ່ງໝູ່ ພໍ່ໃຫຍ່ ໄກ່ມັນເບິ່ງໝູ່ ບໍ່ເຄີຍເຫັນໝູ່. ມັນບໍ່ເຄີຍເຫັນເນາະ ບໍ່ເຄີຍເຫັນ ບໍ່ໄດ້ ມັນບໍ່ເຄີຍເຫັນໝູ່ບໍ່ຫະ? ມັນກະຈອກໆ ໄກ່ບໍ່ເຄີຍເຫັນໝູ່ ມັນຊິວ່າຫຍັງນັ້ນແຫຼະ. ຄັນຄວາຍມັນເຄີຍເຫັນ ມັນຊິວ່າ ມັນເບິ່ງເນາະ ຫຼືວ່າຫຍັງ ມັນກໍວ່າ ໄກ່ບໍ່ເຄີຍເຫັນໝູ່ ເຂົາໄປຜູກພຸ້ນແຫຼະ ຢູ່ໃນພຸ້ນແຫຼະ ມັນຈົນມັນກະຕາກ ຜູກໃສ່ຂາງພຸ້ນແຫຼະ ໃຫ້ມັນ ບໍ່ໃຫ້ມັນຖືກກັນຫຍັງໄດ໋. ອັນໝູທ່ຽງນີ້ແຫຼະນີ້ ໝູບັກກ່ອງນີ້ ຊ່ຳນີ້ແຫຼະ ເປັນໃດ ຊ່ຳໝູນີ້ແຫຼະ ຜູກໃກ້ກັນ ມັນຂ້ອງກັນຕາຍ ຜູ້ເຊົ້າຕາຍເບິດທັງສອງ. ນີ້ເດ້ທ່ຽງເຂົາ ຜູກຕິດກັນ. ຮະ? ຜູກໃກ້ກັນ ເຊືອກຮັດຄໍມັນ ແລ້ວມັນຂ້ອງ ມັນຂ້ອງກັນເດ້ ເຊືອກຂ້ອງກັນຮັດຄໍຕາຍ. ແມ່ນແລ້ວ ມັນຫັນໃຈບໍ່ໄດ້ເນາະ. ເຊົ້າມາໄດ້ຍິນມັນຮ້ອງ ລຸງ ລຸງ ແມ່ນຫຍັງ? ຕາຍໝົດສອງ ມາເຜົາໝູ ໝູຂ້ອຍຕາຍເບິດສອງ ມັນວ່າ. ເອົາແລ້ວ ໝູຊື້ມາແຕ່ບ້ານນີ້ໃດ ມັນເມົາ. ຂ້ອຍຈະວ່າບັງເອີນໃຫ້ຂ້ອຍ ນີ້ເດ້ ໝູທ່ຽງນີ້ ຂ້ອຍຂຶ້ນໄປຂໍເມຍຢູ່ອັນບ້ານກາງ ບ້ານປຸງປໍນີ້ເດ້. ຜູ້ນັ້ນຊາວທອງນີ້ເດ້ ປະມານ ຊື້ໝູນັ້ນຈັກ 700,000 ຊື້ໝູທ່ຽງນີ້. ໃຊ້ລົດໄປ ລົດອັນທ່ຽງອັນໝູ່ເຈົ້າກາຍມາເຫັນບໍ່? ແຄ່ນັ້ນແຫຼະ ພໍຮອດພຸ້ນແລ້ວ ໄປເບິ່ງໝູໂລດ ເຫັນແຕ່ກະສອບ. ມັນໄປໃສ ຈັກມັນຊິໄປໂຕນຢູ່ໃສ. ໂອ້ຍ ເລີຍ ຕາຍເນາະພໍ່ໃຫຍ່ເນາະ. ຂອງວ່າຜູ້ສາວວ່າໃຫ້ໝູໂຕໜຶ່ງເດີວ່າຊັ້ນ ໄປຂໍ ວ່າເອົາໝູໂຕນັ້ນໄປແລ້ວ ໄປຮອດພຸ້ນແລ້ວ ບໍ່ເຫັນຊະໝູນະ.